ພີ່ນ້ອງ ກາບສະບາຍດີເດີ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນເນາະ ວ່າຊິເປັນພີ່ນ້ອງທາງຝັ່ງລາວ ຫຼືວ່າຊິເປັນພີ່ນ້ອງທາງຝັ່ງໄທເນາະ ພີ່ນ້ອງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຄຳ ບຸດທະພອນ ຄືເກົ່າອີກແລ້ວພໍ່ແມ່ພີ່ນ້ອງ. ໂດຍພໍ່ແມ່ພີ່ນ້ອງ ມື້ນີ້ບ່າວຄຳກໍໄດ້ພາພໍ່ແມ່ພີ່ນ້ອງເນາະ ມາຢູ່ທີ່ບ້ານແກ້ງກະເບົາ ພໍ່ແມ່ພີ່ນ້ອງເອີຍ ເມືອງໄຊບູລີ ແຂວງສະຫວັນນະເຂດເຮົາ ກໍໄດ້ມາຫາຄອບຄົວຂອງແມ່ນ້ຳເພັດເພິ່ນ ພໍ່ແມ່ພີ່ນ້ອງ ກໍໄດ້ມາ ສະບາຍດີ ອ້າວ ສະບາຍດີບ່າວຕ້າ ສະບາຍດີ ໂອ້ ບັນຍາກາດ ໜາວບໍ່? ໜາວ ໜາວ ບັນຍາກາດ ໂອ້ຍເນາະ ຄ່ອຍຄ່ຳຍາມແລງ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ວ່າແຕ່ບ່າວຄຳເນາະ ບ່າວຕ້າ ແມ່ນໆໆ ກໍໄດ້ມານຳກັນຄືເກົ່າ ຫາແກ້ງກະເບົາເນາະ ແມ່ນ ໂອ້ ກໍມານຳກັນຫຼາຍຄົນຢູ່ພີ່ນ້ອງ ໂດຍ ຢາກບໍ່ບ່າວຄຳ? ໂອ້ ເນາະ ຂະໜົມ ຢາກໃຫ້ກິນບໍ່ໄດ້ດອກ ແມ່ນ ຂອງຝາກຂອງຕ້ອນ ຂອງຝາກຂອງຕ້ອນ ນ້ອງນ້ຳເພັດເພິ່ນເນາະ ພີ່ນ້ອງເອີຍ ແມ່ນໆ ຄົນເຮົາບ່າວຄຳເອີຍ ເນາະ ມື້ນີ້ກໍໄດ້ມານຳກັນຄືເກົ່າ ພໍ່ແມ່ພີ່ນ້ອງເອີຍ ບ່າວຫວຽດເພິ່ນກໍ ອ້າວ ໂອ້ຍ ສະບາຍດີ ສະບາຍດີ ເປັນຈັ່ງໃດ ມາເທື່ອແລກບໍ່? ແລກບ່າວຄຳເອີຍ ມາເທື່ອນີ້ເທື່ອແລກ ຕື່ນເຕັ້ນຢູ່ ໂອ້ຍ ຕື່ນເຕັ້ນແຫຼະເນາະ ມາບາດ ນີ້ ແມ່ນໆ ຈັ່ງໃດກໍມີແຕ່ວ່າສູ້ໆເດີ ໂດຍ ບ່າວຄຳກໍຄືກັນ ພໍ່ແມ່ພີ່ນ້ອງເອີຍ ໂອ້ຍ ບ່າວຄຳກໍສູ້ໄປນຳກັນກັບບ່າວຫວຽດເພິ່ນເດີ ພໍ່ແມ່ພີ່ນ້ອງ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເນາະ ຕິດຕາມຮັບຊົມຄລິບຂອງບ່າວຄຳ ແລະ ກັບຂອງບ່າວຫວຽດແດ່ເດີເນາະ ຝາກເຂົ້າໄປກົດຕິດຕາມ ແມ່ນ ຂອງບ່າວຫວຽດແດ່ເດີ ພໍ່ແມ່ພີ່ນ້ອງເດີ ໂດຍ ໂດຍ ຈັ່ງໃດກໍບ່າວຄຳກັບບ່າວຫວຽດກໍຄືຊິໄດ້ພາພໍ່ແມ່ພີ່ນ້ອງເຂົ້າໄປໂອ້ລົມນຳເອື້ອຍເພິ່ນ ພໍ່ແມ່ພີ່ນ້ອງເອີຍ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມຮັບຊົມແດ່ເດີ ພໍ່ແມ່ພີ່ນ້ອງເອີຍ ໂອເຄ ບ່າວຄຳກໍຄືຊິໄດ້ພາພໍ່ແມ່ພີ່ນ້ອງເຂົ້າໄປໂອ້ລົມນຳກັບເອື້ອຍເພິ່ນ ພໍ່ແມ່ພີ່ນ້ອງເອີຍ ກໍຊິເຂົ້າໄປນຳກັນກັບບ່າວຫວຽດ ບ່າວຕ້າເພິ່ນ ພໍ່ແມ່ພີ່ນ້ອງ ເພາະວ່າມັນກໍຄ່ຳພໍສົມຄວນແລ້ວນະ ກ່ອນຊິເຂົ້າໄປ ບ່າວຄຳກໍຊິໄດ້ພາພໍ່ແມ່ພີ່ນ້ອງມາໂອ້ລົມກັບບ່າວຈິດກ່ອນ ພໍ່ແມ່ພີ່ນ້ອງ ສະບາຍດີເດີບ່າວຈິດເດີ ໂດຍ ພີ່ນ້ອງ ສະບາຍດີເດີ ສະບາຍດີເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເອີຍ ແມ່ນ ກໍມາພົບມາພໍ້ກັບບ່າວຈິດ ແລ້ວກໍບ່າວຄຳເນາະ ໂດຍ ແລ້ວກໍທາງທີມງານຂອງເຮົານີ້ແຫຼະພີ່ນ້ອງ ແມ່ນ ແນວໃດມື້ນີ້ນະ ຮະ ມື້ນີ້ນະ ມື້ນີ້ບໍ່ ແມ່ນ ມື້ນີ້ເນາະ ພໍ່ພີ່ນ້ອງ ທາງບ່າວຈິດເອງເນາະ ໄດ້ມາບອກຂ່າວດີພີ່ນ້ອງເອີຍ ຂ່າວດີໃຫ້ກັບຄອບຄົວຂອງນ້ອງນ້ຳເພັດເພິ່ນ ໂດຍ ວ່າມີທາງຜູ້ໃຫຍ່ໃຈດີເນາະ ຜູ້ໃຫຍ່ໃຈບຸນພີ່ນ້ອງເອີຍ ເພິ່ນໄດ້ຝາກເງິນມາໃຫ້ທາງບ່າວຈິດນະ ເປັນສະພານບຸນໃຫ້ເນາະ ເລື່ອງການເຮັດເຮືອນເຮັດຊານໃຫ້ກັບອັນນ່າຄອບຄົວຂອງແມ່ນ້ອງນ້ຳເພັດເພິ່ນພີ່ນ້ອງເອີຍ ກະມີເສົາເນາະ ໂດຍ ເສົານີ້ວັນທີ 30 ພີ່ນ້ອງເອີຍ ທີ 30 ບໍ່? ແມ່ນ ວັນທີ 30 ບ່າວຈິດຊິເອົາມາສົ່ງເນາະ ແລ້ວກໍຈະເປັນເລື່ອງເຫຼັກແດ່ ນ້ຳໝາກຈັບແດ່ ແຕ່ວ່າເລື່ອງບລັອກນີ້ກໍໄດ້ເດີພີ່ນ້ອງເດີ ບລັອກກັບຊາຍເນາະ ບ່າວຈິດເອງກໍມີແລ້ວເດີເນາະ ສັກມື້ບ່າວຈິດເອງກໍຊິໄດ້ໃຫ້ກັບທີມງານເພິ່ນມາສົ່ງເນາະ ແມ່ນໆ ພີ່ນ້ອງເອີຍ ກໍມີທັງພະອາຈານເນາະ ໂດຍ ຢູ່ທີ່ຝັ່ງໄທ ເພິ່ນກໍບໍ່ໄດ້ປະສົງອອກຊື່ອອກນາມພີ່ນ້ອງເອີຍ ໂດຍ ແລ້ວກໍຈະເປັນອັນນ່າພະຄູໂຄວິດເນາະ ວະຊິລະການເນາະ ພໍ່ພີ່ນ້ອງ ເພິ່ນກໍຢູ່ທີ່ວັດນູນສະຫວັນເນາະ ພໍ່ພີ່ນ້ອງເນາະ ຢູ່ທີ່ກຳແພງເພັດ ບ່າວຄຳເອີຍ ໂດຍ ແມ່ນໆ ກໍຂໍໃຫ້ ແມ່ນ ທັງຜູ້ໃຫຍ່ເພິ່ນຢູ່ດີມີແຮງເດີເນາະ ດີໃຈພີ່ນ້ອງ ທາງບ່າວຈິດກໍໄດ້ເນາະ ໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບພະອາຈານທັງສອງເນາະ ແມ່ນ ໂດຍ ໂອເຄເນາະ ປະມານນີ້ ທາງບ່າວຄຳກໍຊິໄດ້ພາພີ່ນ້ອງເພິ່ນ ໂອ້ເນາະ ເຂົ້າໄປ ໂອເຄ ໂອເຄຊັ້ນ ຮັບຊົມນຳກັນເນາະ ແມ່ນໆ ແມ່ນໆ ໂອເຄ ບ່າວຕ້າກັບບ່າວຫວຽດເພິ່ນກໍໄປແລ້ວພີ່ນ້ອງ ແມ່ນ ກໍຄືຊິເຂົ້າໄປພ້ອມກັນ ພໍ່ແມ່ພີ່ນ້ອງເອີຍ ກໍໄດ້ມາຢູ່ທີ່ດິນໃໝ່ຂອງເພິ່ນ ພໍ່ແມ່ພີ່ນ້ອງເອີຍ ໂອ້ຍ ເປັນຈັ່ງໃດເນາະ ມາແລ້ວ ເອົາ ສະບາຍດີເດີເອື້ອຍ ສະບາຍດີ ສະບາຍດີນ້ອງຫຼ້າ ສະບາຍດີ ບ່າວຄຳເພິ່ນໂອ້ລົມ ເດີ ມາກໍຖືກປະສົບການເພິ່ນເຮັດວຽກເນາະ ສະບາຍດີເດີບ່າວຫວຽດເດີ ໂດຍ ເອົ້າ ສະບາຍດີ ມື້ ໂອ້ ແມ່ນໆ ເຮັດວຽກເລີຍເນາະ ໂດຍ ມາຖືກ ຕອນນີ້ກໍບໍ່ພີ່ນ້ອງ ເພາະວ່າມັນກໍຄ່ຳ ຄືເຮັດຄັກແທ້ເອື້ອຍ ກັນເດ້ ຮະ ຢ້ານດິນມັນເປື້ອນ ເອີ ໂອ້ ນີ້ກໍປູອີກບາດນີ້ ທີ່ ກັນແບ້ກັນຫຍັງ ຢ້ານແບ້ອັນເຂົ້າບໍ່? ໂດຍ ແມ່ນແລ້ວ ເພາະວ່າແບ້ຫຼາຍ ໄກ່ນຳ ຢ້ານແບ້ຢ້ານໄກ່ເຂົ້າ ພໍ່ແມ່ພີ່ນ້ອງເອີຍ ໄກ່ຫັ້ນບໍ່ຢູ່ດອກ ມັນ ເນາະ ໄກ່ມັນມີປີກ ແມ່ນ ໄກ່ນະມີປີກ ເນາະ ກໍມາເຮັດ ຮະ ໂອ້ຍ ມັນມືບໍ່ວ່າງ ບ່າວຫວຽດເດ້ ມາເຮັດມື້ນີ້ບໍ່ນີ້ນະ? ກະເຮັດໄດ້ສອງມື້ແລ້ວ ສອງມື້ແລ້ວບໍ່? ໂດຍ ອໍ ກະບໍ່ສອງມື້ເຕັມປານໃດ ມື້ນີ້ກະຫາກັນມາ ສະບາຍດີນ້ອງຫຼ້າ ໄປໂຮງຮຽນຢູ່ບໍ່ມື້ນີ້? ໄປຫາຜູ້ເລີກ ເອີ ເພິ່ນອັນສອນວິຊາຫຍັງ? ພິ່ນສອນວິຊາຫຍັງແດ່? ຄ່ຳແລ້ວບໍ່ໄດ້ເມືອ ຟ້າວເມືອໜຶ້ງເຂົ້າ. ພີ່ຕີນສອນໜັງສື. ດີໆ ນ້ອງຫຼ້າ ຮຽນເກັ່ງໆເດີ ຕັ້ງໃຈ. ເບິ່ງນຳອັນນີ້ນະ ພີ່ນ້ອງ. ເຈັບຕະປູ ເຈັບ ມັນມີພະລັງໃຫຍ່. ໃຄແຕ່ມັນບໍ່ແດດເນາະ. ໂດຍ ລະວັງມືເດີ ເຫັນບໍ່ມື. ກິນເຂົ້າແລ້ວບໍ່ເຊີ? ໂດຍ ກິນເຂົ້າທ່ຽງແລ້ວພາກັນມາ. ກິນເຂົ້າກັບຫຍັງແດ່? ກິນເຂົ້າກັບຕຳບັກຫຸ່ງ. ຕຳບັກຫຸ່ງ ໂອ້ໂຫ ແນວແຊບແທ້ເນາະພີ່ນ້ອງ. ຕຳບັກຫຸ່ງຍາມທ່ຽງ. ເອີຍ ເຂົ້າທ່າຢູ່ເດ້ເຈົ້ານີ້. ແນວກິນແລງຍັງບໍ່ມີ. ຍັງບໍ່ມີ. ບໍ່ຄຳກັນເລີຍເນາະ ບໍ່ຄຳເນາະ. ແມ່ນ ໂອ້ໂຫ ແມ່ນ. ຊື້ໄຂ່ໄປທອດເອົາ. ແລ້ວນ້ອງນ້ອຍເພິ່ນເດ້ ຢູ່ນຳໃຜຊະ? ຢູ່ນຳແມ່ເຖົ້າ. ເອີ ຢູ່ນຳແມ່ຕູ້ເພິ່ນ. ໂດຍ ມີ ນີ້ເນາະ ນ້ອງສຸກສະຫວັນ. ນ້ອງສຸກສະຫວັນ ບໍ່ວຽດເດ້. ເພິ່ນເກີດວັນສຸກ ກໍເລີຍຕັ້ງຊື່ສຸກ. ເອີ ໂອ້ ບໍ່ຕ້າຊິຕອບ. ນ້ອງຫຼ້າເພິ່ນກະ ໂດຍ ບໍ່ໄດ້ເມືອເບິ່ງນ້ອງນ້ອຍເພິ່ນເນາະ ບໍ່. ໂອ້ຍ ດື້ຂະໜາດເລີຍ ແມ່ເຖົ້າບອກ ໂອ້ຍ ບໍ່ໄຫວແລ້ວເດີວ່າ. ຈົນໄດ້ຂັງໄວ້ໃນເຮືອນ. ຂັງໄວ້ໃນເຮືອນ. ບໍ່ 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 ເພາະວ່າຍັງໄປບໍ່ເປັນນະ. ອັນນີ້ຫາໄປເປັນ ມັນເທື່ອກະຍ່າງແລັກໆໆ ໄປ ແມ່ນ ໄປລີ້ແມ່ເຖົ້າ ແມ່ເຖົ້າກໍເພື່ອຊິງົມເທົ້າອີກເນາະ. ແມ່ນໆ. ເພິ່ນກຳລັງໄປເປັນ ບັດຍ່າງໄວອີກບັດນີ້. ເອີ ຖ້າຍ່າງໄປກໍໄປລີ້ ໄປລີ້ແມ່ເຖົ້າ ເພິ່ນມາຢອກແມ່ເຖົ້າ. ຕອນເຊົ້າກໍຄືການຕື່ນຕັ້ງແຕ່ເດິກໆ ຄັນບໍ່ຕື່ນເພິ່ນກະປຸກນະ. ໂອ້ຍ ຍາມໜາວຊິແຮ່ງຄັກເດ້ເນາະ. ໂດຍ ຕື່ນມາເພິ່ນກໍໄປແຍ່ດັງແຍ່ຕາເລີຍໄດ້ຕື່ນ. ດື້ແຕ່ນ້ອຍພໍ່ພີ່ນ້ອງເອີຍ. ແມ່ນ. ມືເພິ່ນມືນ້ອຍໆ ແລ້ວແຍ່ໄດ້ ເນາະ. ເພິ່ນເວົ້າກໍດື້ພໍສົມຄວນພີ່ນ້ອງ. ໂດຍ. ກໍຍັງຊິໄດ້ມັນປັບແປງດິນອັນນີ້ຢູ່ຫຼືວ່າເອື້ອຍ? ໂດຍ. ເນາະ ປັບແປງເຮືອນພຽງຢູ່ຫຼືວ່າ? ປັບກໍຍັງບໍ່ມີເງິນ. ຈັກຍາມໃດແຫຼະ ເນາະ ເວົ້າພື້ນເຜື່ອໄວ້ນະ. ໂດຍ ໂດຍ ເວົ້າພື້ນເຜື່ອໄວ້ ກໍມີເງິນມີຄຳກໍປັບ ປັບແປງມັນຢູ່ເນາະ. ໂດຍ. ເຫຼັກຊັດໂພດ. ປູນເທິງ ແຕ່ວ່າມັນເຂົ້າບໍ່ນັ້ນປານໃດ. ບໍ່ມີທາງໂຮມມັນເນາະ. ໂດຍ. ງ່າຍເລີຍບໍ່ຕາ ງ່າຍໆ ໄປເທິງຂຶ້ນໄປອີກໜ້ອຍໜຶ່ງ. ເນາະ ເອົາອອກໃສ່ບ່ອນໃໝ່ ມັນບໍ່ເໝາະປານໃດ. ເບິ່ງເດີ ເບິ່ງເດີ. ເອົາອອກໄໝຫຳ ເພິ່ນເຂົ້າເມືອນີ້ລູກ ພໍດີມັນເບິ່ງ ຈັບຊ່ອຍກັນພໍ່ແມ່ພີ່ນ້ອງເອີຍ. ບໍ່ໄດ້ບໍ່? ຕອກຊ້ອນລົງໄປຊິບໍ່ໄດ້ບໍ່? ຕອກເຫຼັກຕະປູອັນລົງໄປຊິ. ເປັນຈັ່ງໃດຊະເອື້ອຍ ຄືວ່າໄດ້ຍິນຂ່າວດີ ບໍ່ຈິດມາບອກຂ່າວດີແມ່ນຈັ່ງໃດ? ໂດຍ. ແນວໃດ? ເພິ່ນມາບອກຂ່າວດີວ່າເພິ່ນວັນທີ 30 ເພິ່ນສ້າງເສົານະ. ທາງຜູ້ໃຫຍ່ໃຈດີເພິ່ນຊື້ໃຫ້. ຈັ່ງໃດກໍ ວັນທີ 30. ແມ່ນ. ເຈົ້າ ເຈົ້ານັ້ນໄວ້ ຄົນມາ. ອໍ ເສົາກັບເຄື່ອງເຮັດ. ໂດຍ ແມ່ນແລ້ວ ເສົາກັບເຄື່ອງອັນ ຢູ່ນະ ຫຍັງເກາະເທຄາ. ແມ່ນໆ. ໂດຍ ມັນເປັນດິນບລັອກ ແລ້ວກະແຮ່ຊາຍ. ດີໃຈຢູ່ບໍ່ບະ? ໂດຍ ດີໃຈຫຼາຍ. ບໍ່ເຄີຍຄິດ ອັນ ບໍ່ເຄີຍພໍ້ບໍ່? ໂດຍ ກະເຄີຍຄິດໄວ້ວ່າແບບນອນຫັ້ນນະ ນອນກະເຄີຍຄິດວ່າ ສາທຸ ວ່າຜູ້ຂ້ານີ້ທຸກຍາກ ວ່າບໍ່ມີຫຍັງກະຂໍໃຫ້ທາງຜູ້ໃຫຍ່ເພິ່ນຫັ້ນແຫຼະ ມາຊ່ອຍເຫຼືອຜູ້ຂ້າໃຫ້ພໍໄດ້ມີເງິນປຸກຕູບປຸກຖານ ແມ່ນ ພາລູກພາແມ່ຢູ່. ພໍໄດ້ຢູ່ເນາະ ພໍໄດ້ຢູ່ໄດ້ເຊົາ. ບໍ່ໄດ້ແບບເຮືອນກອງເຮືອນຕູບເຮືອນຫຍັງກະດີນະ. ແມ່ນໆ. ແຕ່ມັນກະ ເພິ່ນກະຊິຊື້ແບບເຮັດເຮືອນກໍ່ໃຫ້ກະດີໃຈຫຼາຍ. ໂດຍ. ດີໃຈເອື້ອຍ ທາງບ່າວຄຳກະດີໃຈນຳເອື້ອຍເພິ່ນ. ແມ່ນ ແມ່ນແລ້ວ ບ່າວວຽດ. ບໍ່ເຄີຍຄິດແຕ່ວ່າຊິມີມື້ນີ້. ແມ່ນ. ເພາະວ່າທີ່ຜ່ານມາກໍລຳບາກນະ ສູ້ອົດທົນມາແບບ ແມ່ນ ໂຕຜູ້ດຽວຫັ້ນແຫຼະ ລ້ຽງລູກລ້ຽງແມ່ ລຸກຟື້ນມາຈົນຮອດມື້ນີ້ແຫຼະ. ແມ່ນແລ້ວ ແມ່ນແລ້ວ. ນີ້ມາເຮັດເງິນລູກ. ເດ້ເນາະ ບໍ່ໄດ້ເນາະ ຮ້າຍກໍໄມ້ແລ້ວວະ. ແຕ່ລະວັງໄມ້ມັນບາດມືເດີ. ໄມ້ດັງໄຟຊ້ຳເນາະ. ໂດຍ ໄມ້ດັງໄຟມັນເຂົ້າ. ໂອ້. ນີ້ຍັງບໍ່ມີເງິນ. ຜູ້ຂ້າກໍບໍ່ໄດ້ອອກໄປຕໍ່ຫົວຢູ່. ໂດຍ ຊ່ວງນີ້ເປັນໃດ ບໍ່ໄດ້ໄປກ່ຽວເຂົ້າກ່ຽວນ້ຳຮັບຈ້າງບໍ່ອີກ? ໂອ້ ເພິ່ນຍັງບໍ່ມີເພິ່ນແບບຈ້າງຫັ້ນນະ. ເພາະວ່າເຂົ້າມັນຍັງບໍ່ສຸກຫຼາຍ. ຢູ່ແຖວນີ້ເຂົ້າຍັງບໍ່ສຸກຫຼາຍເນາະ. ໂດຍ ແມ່ນແລ້ວ ມີກໍແບບ ເພິ່ນກໍແບບມີຄົນຫຼາຍແລ້ວເພິ່ນກໍກ່ຽວເອງ. ແມ່ນ ໆ ເພິ່ນບໍ່ໄດ້ພໍຊິຈ້າງ. ບໍ່ພໍຊິຈ້າງຈ້ະເນາະ. ໂດຍ. ຢູ່ທີ່ວັນໃດ ນັບໄດ້ບໍ່? ຢູ່. ຢູ່ພີ້ບໍ່ ມັນຍັງບໍ່ໄດ້ມີເວົ້າວ່າເລື່ອງຈ້າງ ກໍເລີຍບອກບໍ່ຖືກ. ແມ່ນ. ໂດຍ ເພາະວ່າມັນສຸກເພິ່ນກໍກ່ຽວເອງ ແບບຄົນເພິ່ນຫຼາຍ. ແມ່ນແລ້ວ. ບໍ່ຈ້າງ. ບັນຍາກາດຍາມແລງພໍ່ແມ່ພີ່ນ້ອງ ໂອ້ຍ ໄປຄັນຍາມແລງລົງແລ້ວ ພໍ່ແມ່ພີ່ນ້ອງກໍເລີ່ມຊິໜາວໆແດ່ ເພາະວ່າມັນໃກ້ແຄມຂອງແດ່ເນາະ. ໂດຍ ແຄມຂອງ ລົງໄປນີ້ກໍແມ່ນແຄມຂອງ. ແມ່ນ ທາງບ່າວຄຳກໍໄດ້ມາເປັນສອງເທື່ອແລ້ວ ພໍ່ແມ່ພີ່ນ້ອງເອີຍ. ກໍມາຢ້ຽມມາຢາມເບິ່ງ ກໍມາຢ້ຽມມາຢາມເອື້ອຍເພິ່ນມື້ນີ້ກໍໄດ້ ກໍບໍ່ມີຫຍັງມາຝາກມາຕ້ອນເອື້ອຍເອີຍ. ໂດຍ ບໍ່ເປັນຫຍັງ. ແມ່ນ ກໍມີ ໂດຍ ແຄ່ເຫັນເຈົ້າມາຢ້ຽມມາຢາມກໍດີໃຈຫຼາຍແລ້ວ. ກໍມີແຕ່ວ່າ ແມ່ນ. ໂດຍ ໂດຍ ມີກຳລັງໃຈຂຶ້ນ. ແມ່ນ ຈັ່ງໃດກໍມີແຕ່ວ່າສູ້ໆຕໍ່ໄປເນາະ. ໂດຍ ເວລາເຫັນເຈົ້າມາກໍບໍ່ໄດ້ມີຫຍັງມາຝາກມາຕ້ອນ ກໍມີກຳລັງໃຈດີຂຶ້ນ. ໂດຍ ຈັ່ງໃດກໍສູ້ໆເດີເອື້ອຍເດີ ຢູ່ດີມີແຮງເດີ. ໂດຍ ເຈົ້າກໍມີຢູ່ມີກິນແບບ ໂດຍ ດີຄືບ້ານຄືເມືອງເພິ່ນ. ໂດຍ. ໂດຍ ເຈົ້າກໍໃຫ້ຂັບລົດຕະຫຼອດປອດໄພ. ໂດຍ ສາທຸເດີ. ກໍຖືວ່າມາຊ່ອຍເຫຼືອພວກຄອບຄົວຂ້າ. ໂດຍ. ໂດຍ. ສາທຸເດີ. ເອົາ ກໍມີແຕ່ຄວາມແບບດີໃຈ ແລ້ວກໍຄວາມຂອບໃຈ. ແມ່ນ ຈັ່ງໃດກໍມີແຕ່ວ່າຢູ່ດີມີແຮງ ແລ້ວກໍເຮັດວຽກເຮັດງານເຮົານີ້ແຫຼະ ຢູ່ຕາມເຮືອນຕາມຊານເຮົາ ໄດ້ດິນໄດ້ດອນນີ້ກໍເນາະ. ແຕ່ລະມື້ກໍມາແຕ່ ແມ່ນເນາະ ແມ່ນ. ອໍ ເສຍຫຍ້າອີກບໍ່ນີ້ ຕັດໄມ້ຕັດຕອກອອກ. ໂອ້ ພາກັນເຮັດນຳໝູ່ສອງຄົນນີ້. ແປນຄັກບາດນີ້ເນາະ ມາບາດນີ້ ໂອ້ຍ ບ່າວຄຳມາຕອນນັ້ນຄືວ່າຮົກຄັກຂະໜາດ. ໂອ້ຍ ຮົກ. ແມ່ນ. ກວ່າຊິແປນໄດ້ກໍຕັ້ງເທົ່າໃດຕ່າວ. ງານຕົ້ນໄມ້ລົງແລ້ວກໍມາເສຍຫຍ້າ ເສຍຫຍ້າແລ້ວກໍບັດນີ້ເພິ່ນເວົ້າວ່າ ໂອ້ຍ ຄັນບໍ່ເອົາຮາກອອກກໍມັນກໍປົ່ງຄືເກົ່າ. ແມ່ນ ຄັນບໍ່ຕັດຮາກຕັດເຫງົາກໍປົ່ງຄືເກົ່າ. ໂດຍ ແລ້ວຂຸດຮາກໄມ້ອອກ. ຍັງບໍ່ທັນໄດ້ເກັບຊ້ຳ ຮາກໄມ້ກໍສ່ວນໜຶ່ງຍັງກອງຢູ່ໜ້າທາງ ສ່ວນໜຶ່ງກໍຖິ້ມລົງຫ້ອງນີ້. ໂດຍ. ມີຫ້ອງຢູ່ບໍ່ນີ້? ໂດຍ ມີນີ້ ຫ້ອງນ້ຳສານ້ຳ ເປັນນ້ຳຄຳ. ອໍ ນ້ຳອອກຕະຫຼອດບໍ່? ໂດຍ ແມ່ນແລ້ວ ນ້ຳອອກບໍ່ ມັນໄຫຼລົງມາ. ໂດຍ. ເໝາະກັບການປູກຜັກ. ແມ່ນແຫຼະ ປູກຜັກປູກຫຍ້າ ແຖວນີ້ມັນໃກ້ນ້ຳແດ່. ປູກຜັກລ້ຽງໄກ່. ເອີຍ ເຂົ້າທ່າປານຫຍັງ. ເພາະວ່າມັນຢູ່ແບບຊົນໝູ່ຫັ້ນນະ. ແມ່ນ. ເຮົາລ້ຽງໄກ່ມັນກໍນ້ຳ ຂີ້ໄກ່ຂີ້ເປັດກໍໄຫຼລົງໄປໃນ ທໍ່. ແມ່ນແລ້ວ ງາມເດ້. ແລ້ວງາມ. ຊິເມືອປະເດີນ້ອງຫຼ້າເອີຍ ບັດນີ້ເດີ. ໄດ້ລູກ. ເອົາ ສະບາຍດີ ສະບາຍດີເດີເອື້ອຍເດີ ສະບາຍດີ. ເອົາ ຢູ່ດີມີແຮງເດີເນາະ. ມື້ໜ້າມື້ໃນ ດຽວບ່າວຄຳຊິມາຢ້ຽມມາຢາມໃໝ່. ເມືອປະແລ້ວພໍ່ແມ່ພີ່ນ້ອງເອີຍ. ໂອ້ ເດີ ຄວາມກໍຄ່ຳພໍສົມຄວນແລ້ວ ກໍໂອເຄເນາະພໍ່ແມ່ພີ່ນ້ອງເອີຍ. ທາງບ່າວຄຳກໍຄືຊິໄດ້ຂໍໂຕເມືອແລ້ວພໍ່ແມ່ພີ່ນ້ອງ. ໂອ້ ເພາະວ່າມັນກໍຄ່ຳພໍສົມຄວນ. ຈັ່ງໃດກໍມີແຕ່ວ່າດີໃຈນຳເອື້ອຍເພິ່ນພໍ່ແມ່ພີ່ນ້ອງເອີຍ. ດີໃຈນຳເອື້ອຍເພິ່ນຫຼາຍໆພໍ່ແມ່ພີ່ນ້ອງ ທີ່ວ່າມີຜູ້ໃຫຍ່ໃຈດີເພິ່ນ ທັງຢາກໃຫ້ທາງເອື້ອຍໄດ້ຄືບ້ານຄືເມືອງເພິ່ນເນາະ. ໂອ້ ຖືວ່າຄວາມຝັນຂອງເອື້ອຍເພິ່ນນີ້ເປັນຈິງແລ້ວພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍກາບຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນຫຼາຍໆເນາະ ທີ່ວ່າເຮັດໃຫ້ຄວາມຝັນຂອງເອື້ອຍເພິ່ນເປັນຈິງເນາະພໍ່ແມ່ພີ່ນ້ອງ. ຂໍໃຫ້ເພິ່ນຢູ່ດີມີແຮງເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີເນາະ. ຂໍໃຫ້ຢູ່ດີມີແຮງເດີ. ທ້າຍນີ້ເນາະ ບ່າວຄຳກໍຂໍກ່າວຄຳວ່າ ສະບາຍດີພໍ່ແມ່ພີ່ນ້ອງ ບາຍບາຍ.